ສູ່ບ້ານປົກຫຼັກ. ຕອນນີ້ກຳລັງມາເຕົ້າໂຮມກັນເນາະ. ແຕ່ວ່າລຳຄານດອກ. ໂອ້ ເຮີ້ຍ ເຈັບຂາໂຄດທີ່ເບົາ. ພໍ່ນີ້ເລີ່ມບໍ່ປາກບໍ່ຕິ່ງແລ້ວພໍ່. ເອີຍ ຍັງເຊົ້າຍັງສຽວ ບໍ່ທັນ ກຳລັງ. ກັບແລ້ວ ກັບແລ້ວ ຕອນນີ້ນະ ເດີນທາງກັບແລ້ວ. ສວນກ້ວຍ ເຂົາຂຶ້ນມາພຸ້ນນະ ສວນກ້ວຍດອກ. ທາງກໍມາເຈີສວນກ້ວຍເນາະ ໄປເບິ່ງເນາະ ບໍ່ເຄີຍເຫັນຈັກເທື່ອສວນກ້ວຍ. ທາງເຂົ້າມານີ້ຂຸກຂັງຂະໜາດ. ຕອນນີ້ເດີນທາງມາລໍຖ້າເນາະ ຖ້າລົດຂົນເຄື່ອງຍັງຕິດຢູ່. ແລ້ວສຳລັບການເດີນທາງມາມົກຫຼັກຂອງພວກເຮົາໃນມື້ນີ້ກໍຈະມີລົດເນາະ ສຳລັບກໍແມ່ນລົດຕ່າງເຄື່ອງຂອງພວກເຮົາ ຈະມີອຸປະກອນການສຶກສາ ບໍ່ວ່າຈະເປັນປື້ມ, ບິກຊໍ ແລະກະສາດ. ນອກຈາກນັ້ນກໍມີບານເຕະ ຈະເປັນເສື້ອຜ້າທີ່ໝູ່ເພື່ອນໄດ້ບໍລິຈາກມາໃຫ້ພວກເຮົາໃນມື້ນີ້. ຕ້ອງຂໍຂອບໃຈກັບທຸກໆທ່ານເນາະ ທີ່ໄດ້ມອບເຄື່ອງມາໃຫ້ພວກເຮົາໃນມື້ນີ້ ເພື່ອນຳມາບໍລິຈາກໃຫ້ນ້ອງໆນັກຮຽນ ກໍຄືຢູ່ບ້ານມົກຫຼັກນັ້ນເອງ. ແຕ່ການເດີນທາງຂອງພວກເຮົາຍັງບໍ່ສິ້ນສຸດກັນເທື່ອເນາະ, ຕິດຕາມຮັບຊົມໄດ້ ເພາະວ່າການເດີນທາງໃນມື້ນີ້ເນາະ ຈະເປັນໄລຍະທາງທີ່ສັ້ນໆເນາະ ຢູ່ໃນລະຫວ່າງ 11 ຫາ 12 ກິໂລແມັດ ໃຊ້ເວລາເກືອບ 3 ຊົ່ວໂມງກັນ. ສະນັ້ນຕິດຕາມຮັບຊົມໄປພ້ອມໆກັນອີກຕື່ມ. ຕອນນີ້ເຮົາຊິຂ້າມຂົວໄປເນາະ. ຂົວນີ້ງາມຫຼາຍ ເປັນສວນໝາກກ້ຽງ. ງາມຫຼາຍ ງາມຫຼາຍ. ຕອນນີ້ເນາະ ພວກເຮົາກຳລັງຂົນເຄື່ອງມາ ແຕ່ວ່າພົບບັນຫາກໍຄືທາງເຂົ້າທີ່ມັນຫຍຸ້ງຍາກເນາະ, ສະນັ້ນໄດ້ຄ່ອຍໄປ. ນີ້ກໍທີມງານເນາະ. ຕອນນີ້ກໍລົດຂົນເຄື່ອງເຮົາມີບັນຫາເນາະ ເພາະວ່າມັນຂຶ້ນມາຄານນີ້ບໍ່ໄດ້ ມັນອາດຈະຕຳເນາະ. ດຽວຕ້ອງໄດ້ຂົນເຄື່ອງ ຂຽນລົດໃໝ່ເນາະ ໃສ່ລົດຣີໂວໄປ. ນີ້ກໍຈະໄປຂົນເຄື່ອງກັນກ່ອນ ລົງລົດ ຍ້າຍເຄື່ອງອອກຈາກລົດຄັນໜຶ່ງ. ເອົາ ຊ່ວຍກັນຄົນລະໄມ້ລະມື ເພື່ອພີ່ເພື່ອນ້ອງ ຄວາມຊາດ. ເຈົ້າ ສຳລັບການເດີນທາງຂອງພວກເຮົາຍັງບໍ່ທັນໄດ້ຮອດຈຸດໝາຍເທື່ອເນາະ. ມື້ນີ້ພວກເຮົາຫຼັງຈາກຂົນເຄື່ອງ ຍ້າຍເຄື່ອງຈາກລົດຄັນໜຶ່ງໄປສູ່ຄັນໜຶ່ງເນາະ, ການເດີນທາງຂອງພວກເຮົາໄລຍະ 3-4 ຊົ່ວໂມງຂອງການເດີນທາງໄປມົກຫຼັກ ຍັງຈະມີອຸປະສັກໃດແດ່ ຕິດຕາມຮັບຊົມໃນຄລິບຕໍ່ໄປເນາະ ຫຼືວ່າ EP ຕໍ່ໄປ. ສຳລັບມື້ນີ້ຕ້ອງຂໍຂອບໃຈທຸກທ່ານທີ່ຮັບຊົມ ແລະ ຢ່າລືມກົດໄລ ກົດແຊ ແລະ ກະຢ່າລືມໃຫ້ກຳລັງໃຈດ້ວຍການກົດຕິດຕາມກັບທີມງານຂອງພວກເຮົາກໍແລ້ວກັນ.